ບອກມາວ່າ 4 ຄູນ 6 ຫຼືວ່າ 5 ຄູນ 6 ມີຫຼາຍຢ່າງເລີຍ ເພິ່ນຄອມເມັນມານະ. ເຂົ້າໄປອ່ານຢູ່ບໍ່? ເຂົ້າໄປອ່ານຄອມເມັນຢູ່ບໍ່? ຂະໜາດນະ ບ່າວຈັນ ເຈົ້າວ່າຂະໜາດເອົາສ່ຳໃດດີ ບ່າວຈັນ? ເອົາ ຮ້ານຄ້ານ້ອງຫົວນີ້ແຫຼະ 4 ຄູນ 6 ບໍ່? ເອົາ 4 ຄູນ 8 4 ຄູນ 8 ບໍ່? ເອົາ ເປີດພາບມາ ໄປເຫັນໜ້ານ້ອງບຸດກັບນ້ອງຫົວ ພີ່ນ້ອງເອີຍເນາະ. ໂອ້ຍເນາະ ແດດໆ ບັດນີ້ ພາກັນເດີນທາງມາແຕ່ບ້ານພຸ້ນ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ໃສ່ໝວກກັນນັອກບໍ່ນ້ອງ? ບໍ່ ໃສ່ໝວກຕົວນີ້ ໃສ່ໝວກອັນນີ້. ໂດຍ. ໂອ້ ມັນກໍບໍ່ຢູ່ແລ້ວ ມັນຕ້ອງໃສ່ອີໂມ່ງຄຸມໜ້າເຂົາວ່ານະ. ບໍ່ ມັນບໍ່ຄຸມໜ້າບໍ່ໄດ້. ແຕ່ຄືວ່າແຫຼະ ບ້ານນອກເຮົາເນາະ ໜ້າດຳ. ຮະ? ໜ້າຂ້ອຍດຳ. ບໍ່ທຳມະດາ ແຕ່ນ້ອງບຸດນີ້ໜ້າລາວໃສເດ້ ພີ່ນ້ອງເອີຍເນາະ ໜ້າລາວໃສເນາະ. ແມ່ນ. ບຸດ ໄດ້ໃສວ່າເຈົ້າຊິເອົາໃຫ້ອ້າຍເບິ່ງຄຣີມທີ່ເຈົ້າໃຊ້ນະ? ຮະ? ຄຣີມຕົວນັ້ນມັນແຮງໂພດ ນ້ອງບໍ່ກ້າໃຊ້. ທີ່ວ່າລາວໃຊ້ນີ້ໃດ໋. ນ້ອງບໍ່ກ້າ. ລາຄາເທົ່າໃດກໍບຸດ? 25,000. ບໍ່ໄດ້ແພງ ແຕ່ວ່າຄຣີມມັນແຮງ. ແຕ່ເວລາເຮົາເລີກໃຊ້ແລ້ວ ມັນຊິເປັນຈັ່ງໃດ? ມັນຊິດຳ. ໜ້າໃດ໋. ໃຊ້ຕະຫຼອດ ມັນກະບໍ່ໄດ້ດຳປານໃດ. ເຮົາຕ້ອງໃຊ້ຕະຫຼອດ. ແຕ່ວ່າໜ້າລາວນີ້ໃສເນາະ ໃສແບບວ່າ ແບບບໍ່ມີຮອຍຫຍັງຫັ້ນນະ ພີ່ນ້ອງເອີຍເນາະ. ແບບວ່າມັນຊິແບບນຽນເລີຍເນາະ. ແມ່ນ. ທາພວກອີ່ຫຍັງ ພວກຄຣີມ ມັນອີ່ຫຍັງ ທີ່ວ່າເຂົາເຈົ້າເອົາອັນນະ ຮອງພື້ນເນາະ ວ່າງ່າຍໆ. ເພາະເກືອບຂ້ອຍທາ ເກືອບຂ້ອຍເອົາທາໜ້າຕົວເອງ ພີ່ນ້ອງເອີຍເນາະ. ໃຊ້ແຕ່ເວລາກາງຄືນ ກາງເວັນ. ກາງເວັນບໍ່ໄດ້ໃຊ້ບໍ່? ກາງເວັນຈະໃຊ້ແຕ່ກັນແດດຢ່າງດຽວບໍ່? ບໍ່ກ້າໃຊ້ຄຣີມຕົວນັ້ນ. ບໍ່ ແຕ່ກີ້ນະ ເຈົ້າໃຊ້ຫຍັງແຕ່ກີ້ນະ? ແຕ່ກີ້ ເອົາ ເຈົ້າ ຕອນນັ້ນເຈົ້າໃຊ້ຫຍັງ? ໃຊ້ຄຣີມ. ທີ່ວ່າໜ້າເຈົ້າແບບ ຕອນນັ້ນໜ້າເຈົ້າມັນແພ້ນະ. ຄຣີມຕົວນັ້ນແຮງໆອີກ ຕົວນັ້ນຂ້ອຍຊື້ 38,000. 38,000. ປັດຈຸບັນນີ້ເຈົ້າໃຊ້ຄຣີມຫຍັງ? ໃຊ້ຄຣີມໂດຍ. ຮະ? ຄຣີມຫວຽດ. ຄຣີມຫວຽດ ລາຄາຈັກພັນ? 10,000 ກີບ. 10,000 ກີບ 20 ບາດ. ປາ ຖືວ່າແບບບໍ່ແພງເນາະ. ມັນບໍ່ໄດ້ກັດໜ້າພິລຶກບໍ່ຫົວ? ກະກັດຢູ່ທຳມະດາ. ແຕ່ວ່າຄຣີມຕົວນັ້ນ ແບບຄຣີມໂຕນ້ອງໃຊ້ມັນແພ້ໜ້ານ້ອງຕົວນັ້ນນະ ຖ້າໃຊ້ຍາມແດດນີ້ມັນຊິຖືກ ແຕ່ວ່າຕອນນັ້ນນ້ອງໃຊ້ຍາມໜາວ ມັນແຮງໂພດ ແລ້ວກະເຮັດໃຫ້ໜ້າເຮົາເພ. ອັນນີ້ເວລາໄປຕາກແດດເປັນຈັ່ງໃດ? ບໍ່ໄດ້ຮູ້ສຶກວ່າມັນກັດໜ້າບໍ່? ບໍ່ ເວລາເຮົາຕາກແດດ ບໍ່ ທາແຕ່ກາງຄືນ ກາງເວັນບໍ່ໄດ້ທາ. ທາແຕ່ຍາມເວລາເຮົາຊິນອນ. ຂ້ອຍນະໃຊ້ອັນຄຣີມ ກາງເວັນລະໃຊ້ກັນແດດ. ຄຣີມອີ່ຫຍັງ? ຄຣີມດີແທ້ຂ້ອຍ ດີແທ້ ໃຊ້ມາຫຼາຍເດືອນແລ້ວ ໜ້າຂ້ອຍດຳປື້ຍໆຕອນນີ້. ບໍ່ໄດ້ດຳ. ດຳແຮງບໍ່ໜ້າຂ້ອຍ? ບໍ່. ທຳມະດາ ທຳມະດາຢູ່ເນາະ. ແບບວ່າມັນ ແຕ່ກີ້ແຕ່ກ່ອນນະ ມັນຊິມີຂີ້ຟ້າຢູ່ນີ້ນະ ນີ້ແຖວໜ້ານີ້ ຂະໜາດວ່າບໍ່ແມ່ນໝູຍິງໄດ໋ ຍັງມີຂີ້ຟ້າແຖວນີ້ນະ. ແຕ່ວ່າປັດຈຸບັນນີ້ກະມີຢູ່ ແຕ່ວ່າມັນກະບໍ່ຫຼາຍປານໃດເນາະ. ຄືນ້ອງຫົວກະຂີ້ແມງວັນລາວຫຼາຍກໍມັນເນາະ ຂີ້ແມງວັນໃນໜ້າລາວຫຼາຍ ພີ່ນ້ອງເອີຍເນາະ. ແຕ່ວ່ານ້ອງບຸດນີ້ຍອມຮັບເລີຍ ໜ້າລາວ ລາວໃສອີ່ຫຼີ ພີ່ນ້ອງເອີຍເນາະ. ໃສເດ້ບຸດເອີຍ. ແບບສົມມຸດວ່າເຈົ້າເລີກໃຊ້ນີ້ຊິເປັນຈັ່ງໃດເນາະ? ມັນກະຊິດຳ. ດຳແບບມັນກະຊິໝອງເຂົ້າໝອງເຂົ້າເນາະ. ແຕ່ມັນກະບໍ່ໄດ້ໄວປານນັ້ນຕິ? ບໍ່ໄດ້ໄວປານໃດ. ໂອ້ ຢາກຊື້ມາລອງໃຊ້ລອງເບິ່ງເດ້ເນາະ. ນ້ອງບໍ່ກ້າໃຊ້. ອ້າວ ເຈົ້າບໍ່ກ້າໃຊ້? ບໍ່. ຢ້ານມັນ ບໍ່ກ້າໃຊ້ ຢ້ານມັນກັດ ຢ້ານມັນກັດໜ້າ ໜ້າໃສແລ້ວ ແບບເວລາເຮົາເລີກໄປແລ້ວມັນຊິນັ້ນເນາະ. ເວລາມັນກັດນະ ເຮົາຊິ ບໍ່ ເວລາເຈົ້າລ້າງໜ້າເຈົ້າແສບບໍ່ບຸດ? ຊ່ວງນີ້ບໍ່ໄດ້ແສບ ແຕ່ ທຳອິດເຮົາທາ ມັນເລີ່ມມັນຊິກັດໜ້າແລ້ວປ້າ. ອໍ ຕອນແລກໆມັນຊິແບບມັນກັດໜ້າເນາະ ມັນກັດໜ້າແລ້ວມັນກະອັນ ກັດພວກອັນຂີ້ ແບບວ່າພວກອັນອີ່ຫຍັງ ໄຄ ຂີ້ໄຄເນາະ. ໂອ້ ຫາຄຳສຸພາບ ສຸພາບເດ້ ພີ່ນ້ອງເນາະ ກັດຂີ້ໄຄໜ້າອອກເນາະ. ເວລາເຮົາລ້າງໜ້າແລ້ວເຮົາໃຊ້ສະບູແລ້ວມັນຊິແສບໜ້າ. ແລ້ວບັດນັ້ນເຮົາຊິທາກາແປ້ງອີກ ມັນກະແຫ້ງນັ້ນ. ເວົ້າເລື່ອງຄຣີມ ພີ່ນ້ອງ ຊ່ວງນີ້ມັນເປັນໜ້າຮ້ອນເນາະ. ມັນຮ້ອນແຮງ ເຮົາກໍຕ້ອງຫາຄຣີມທາເນາະ ກັນແດດເນາະ. ກັນດົງກັນແດດ ຖ້າເຮົາບໍ່ໃຊ້ ມັນກະຄືແບບຊຸມນ້ອງໆ ເພິ່ນເປັນຜູ້ສາວຢູ່ແລ້ວຫັ້ນນະ ພີ່ນ້ອງເອີຍເນາະ. ເວລາອອກດົງອອກແດດກະຕ້ອງມີວອມປິດໜ້າ ຫຼືວ່າເອົາໝວກກັນນັອກກໍໄດ້ ແຕ່ວ່າຊຸມເພິ່ນບໍ່ໄດ້ໃສ່ໝວກກັນນັອກເນາະ ແບບວ່າໃສ່ໝວກແບບນີ້ເລີຍນີ້. ໃຄດອກໜ້າຊຸມເຈົ້າມັນຊິນກັບອັນນີ້ແຫຼະເນາະ. ບໍ່ວ່າໃຜແຫຼະພີ່ນ້ອງ ຄົນບ້ານນອກບ້ານນາເຮົານະເນາະ ເວລາໄປສ່ຳໃດສ່ຳໜຶ່ງນີ້ ບໍ່ຢາກປົກຫົວດອກພີ່ນ້ອງເອີຍເນາະ ບໍ່ຢາກຄຸມປານໃດ ມັນຢູ່ຍາກເນາະ ມົນມັນເນາະ. ເມື່ອວານນີ້ຂາຍເບິດບໍ່ ໝາກກະໂພດນ້ອງ? ຂາຍເບິດ. ຂາຍແຕ່ໃນໝູ່ບ້ານເຈົ້າຂອງບໍ່? ແມ່ນ ແລ້ວກະຂາຍບ້ານກະແລງ ແລະ ບ້ານນາໄລ. ຢູ່ບ້ານໃກ້ໆຄຽງໆຫັ້ນເນາະ. ແມ່ນ. ແຕ່ວ່າມື້ນີ້ຄືມີມາອີກຊະນີ້? ມີຕົ້ມມື້ເຊົ້າ. ອໍ ຕົ້ມຕອນເຊົ້າບໍ່ນີ້ນະ? ແມ່ນ. ຍັງເຫຼືອສ່ຳນີ້ບໍ່? ໂດຍ. ຍັງຈັກຖົງ? ສີ່ຖົງ. ເຫຼືອຢູ່ສີ່ຖົງ. ໂດຍ. 40 ພັນເນາະ. ໂດຍ. ສີ່ຖົງກໍ 40 ພັນ ພີ່ນ້ອງເອີຍເນາະ. ເອົາ ເອື້ອຍນັ້ນ ລາວບໍ່ໄດ້ມານຳເຈົ້າ? ບໍ່. ລາວໄປໃສ? ລາວຄາວຽກ. ມື້ນີ້ຊິໄປຮັບໃໝ່ອີກບໍ່? ເຂົ້າໂພດນີ້. ເບິ່ງກ່ອນ ໂທຫາເພິ່ນກ່ອນ ຖ້າວ່າລາຄາສາລີບໍ່ໄດ້ຂຶ້ນກໍໄປເອົາ ແຕ່ວ່າ ເອົາ ເຈົ້າຮັບມາເທົ່າໃດກໍມື້ນັ້ນ? ເມື່ອວານນີ້ 2 ແສນເທົ່າໃດ? 210,000. 210,000 ມື້ນີ້ສົມມຸດວ່າ 220,000 ກໍຍັງສູ້ໄດ້ຢູ່ເນາະ. ແຕ່ວ່າ 230,000 240,000 ຄ່ານ້ຳມັນກໍພໍແຮງແດ່ຕິ. ແມ່ນ. ບຸດຄືບໍ່ເຮັດ ບຸດກໍໄດ້. ລາວກໍຂາຍຢູ່ ລາວຂາຍນຳເອື້ອຍ. ຂາຍຫຍັງ? ສາລີ. ຂາຍສາລີ. ຂາຍສາລີຄືກັນ. ໂດຍ. ໄປຂາຍແຖວໃດເຈົ້າ? ບ້ານນາລາຍ ແລ້ວກະບ້ານປຽງຫຼວງ. ເອົ້າ ເຈົ້າບໍ່ໄດ້ມີລົດບໍ່ແມ່ນບໍ່? ໄປນຳເອື້ອຍ. ໄປນຳເອື້ອຍ. ໂອ້ ຊ່ວງນີ້ນີ້ມີແຕ່ຂາຍເຂົ້າໂພດເນາະ. ໂອ້ ຂອງນ້ອງບຸດບໍ່ໄດ້ມີມາມື້ນີ້ ມີແຕ່ຂອງຫົວບໍ່? ບໍ່ໄດ້ ລາວບໍ່ໄດ້ໄປເອົາ. ໂອ້ຍ ພີ່ນ້ອງ ພໍດີແຫຼະ ຊື້ຊ່ອຍນ້ອງເພິ່ນພໍດີເລີຍເນາະ. ຍັງເຫຼືອຢູ່ສີ່ຖົງເນາະ ພໍດີເລີຍ. ບ່າວບຸນໄປທາງໃດລະ? ມາພີ້ດູ ມາອຸດໜູນຊ່ອຍນ້ອງເພິ່ນແດ່ນີ້ ສາລີນີ້. ອຸດໜູນຫຍັງ? ຮະ? ນ້ອງເພິ່ນມາຝາກ. ແມ່ນບໍ່? ໂອ້ ສີ່ຖົງ 2 ລ້ານ ຜູ້ຍັງອຸດໜູນຢູ່. ມາຝາກມາລະມ່ວນ ມາສາລີມາລະມ່ວນ. ອໍ ຝາກມາ. ເອົານະ ບັກສາລີແກ່ນີ້ນະ ລອງກິນແດ່ອາຈານ. ຝາກລະມຸດເນາະ. ໄອ້ຊິຫົວໝາກສາລີແກ່ ເຮົາ ກິນແມ່ນບັກສາລີ ແຕ່ກູຢາກຕົບມັນຄືນກິນນະ. ບໍ່ ລາວຄືວ່າລາວເອົາອັນໃສ່ລົດມາຢູ່ນະ ລາວບໍ່ໄດ້ແກ່ມາເດ້. ເຈົ້າລອງຊິມແລ້ວບໍ່ ເຂົ້າຕົ້ມນະ? ຍັງ. ຮະ ໂອ້ຍ ຂ້ອຍມາກິນເບິ່ງ. ສາລີແກ່. ບໍ່ ມັນໄດ້ກິນດິບຢູ່. ບໍ່ ມັນບໍ່ສຸກບໍ່ ຫຼື ມັນສຸກແລ້ວ ແຕ່ວ່າມັນສາລີແກ່ ມັນກໍເລີຍຊິແຂງໆກັນນະ. ໄດ້ຢູ່ ໄດ້ຢູ່. ຮະ ມັນແກ່ຄືຄົນເຖົ້າ. ຮະ ມັນແກ່ຄືຄົນເຖົ້າ. ເອົ້າ ຄືວ່າຊັ້ນ ມັນແກ່ຄືຄົນຕົ້ມ. ເອົາ ແມ່ໜຸ່ມລາວຕົ້ມ. ບອກໄວ້ຕົ້ມ ລາວຕົ້ມ ລາວເວົ້ານຳວ່າເປັນຄົນຕົ້ມເອງ. ໂອ້ຍ ນ້ອງເອີຍ ບໍ່ ຈະຕົ້ມຈັກນາທີຫະນ້ອງ? ເປັນຊົ່ວໂມງພຸ້ນແຫຼະ. ຊົ່ວໂມງໜຶ່ງ ໝາກສາລີມັນອັນນັ້ນ ຊົ່ວໂມງປາຍ. ໝາກສາລີມັນເຖົ້າເນາະ. ມັນແກ່ເດ້. ສາລີມັນເຖົ້າແຮງ ກໍເລີຍກິນແລ້ວມັນ ເພາະວ່າສາລີອ່ອນເນາະ ເຮົາຕົ້ມແລ້ວມັນກໍສຸກແລ້ວ ແຕ່ວ່າສາລີນີ້ສາລີແກ່. ບໍ່ ເຂົາເຈົ້າກິນແລ້ວເຂົາເຈົ້າຊິບໍ່ຫຍັງທ້ອງບໍ່ເນາະ? ບໍ່ຫຍັງຕິເນາະ. ໃສ່ເກືອນຳເນາະ. ແມ່ນ ແບບວ່າມັນຈັ່ງ ມັນຈັ່ງເຄັມ ໆ ອອກເຄັມໆ ແຕ່ວ່າເຮົາບໍ່ໃສ່ເກືອແລ້ວມັນກະຈາງ. ມັນກໍກິນບໍ່ແຊບເນາະ. ແມ່ນ. ຕົກລົງເຈົ້າເອົາມາຝາກຊຸມຂ້ອຍ ຫຼືເອົາມາຂາຍ? ມາຂາຍ ມາຝາກ ບາງລະມຸດ ລຸບໄດ້ເນາະ ລາວລຸບໄດ້ ເພາະວ່າ ລາວ ໃຫ້ໄປເດ້ລ້ານໜຶ່ງ ກູຈະເອົາ. ລາວລຸບໄດ້ ລາວໄປຮັບມາຕັ້ງວ່າ 2 ແສນປາຍ. ຖົງເທົ່າໃດຫະ? ຖົງ 10 ພັນ. ຖົງ 10 ພັນ. ໂອ້ ພີ່ນ້ອງເອີຍເນາະ ສ່ວນອັນເງິນພໍ່ບຸນທົງເພິ່ນ ອັນນີ້ກໍ ອັນນີ້ເຮົາຊ່ອຍເພິ່ນເນາະ. ເບິດລະສີ່ຖົງເອົາວ່າ. ໂດຍ. ເຈົ້າຊິເອົາໄປຝາກເພິ່ນກໍໄດ້ເດ້. ເດີ ໄປຝາກເພິ່ນ. ມີຫຍັງຫັ້ນ? ຊິເມືອຫາຢູ່ເຮືອນຢູ່. ນີ້ແຫຼະ ເຈົ້າ ຈັກໜ້ອຍລາວກໍເມືອ ລາວອັນນີ້ເບິດແລ້ວ ລາວກໍເມືອແລ້ວ. ເບິດບໍ່? ຮະ? ເບິດແລ້ວ. ຂາຍດີເນາະ. ໃຊ້ເງິນຂ້ອຍໃບ 10 ຢູ່ໃສວະ? ເອົາ ນີ້ຫຍັງ? ຄ່າເຂົ້າໂພດເດ້. ໂອ້ຍ ເອົາໄວ້ໂລດ. ໄປຊື້ອັນນັ້ນກັນນະ ໄປກິນ. ຫຍັງກະ? ໂອອິຊິ ໄປກິນກໍໄດ້. ໂອເຄ ໂອອິຊິ ໄປຊື້ໂອອິຊິໃຫ້ເຈົ້າກິນ. ດີແນ່ ໂອ້ຍ ກະເປົາແຕກບໍ່ໄດ້ເດ້ ກະເປົາເງິນຫຼາຍເດ້ນີ້ ເງິນຫຼາຍເດ້ອາຈານ ບໍ່ແມ່ນ ອັນນີ້ມັນມີອັນນີ້ ມັນມີໂທລະສັບ ແລ້ວກໍມີ ບໍ່ແມ່ນເງິນ ມີອັນ ແມ່ນຫຍັງບໍ່ຢາກ ກ້ອງແຈ້ງເຕັມ ມີ ອໍ ມັນມີຫູຟັງພ້ອມ ແລ້ວກໍໂທລະສັບຢູ່ໃນນີ້ ເຕັມໝົດເລີຍ ພີ່ນ້ອງເອີຍ. ໂອ້ຍ ຮ້ອນ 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 ພີ່ນ້ອງເນາະ. ອັນຊຸມເຈົ້າຊິເມືອເລີຍບໍ່? ອັນໝາກສາລີກໍຂາຍເບິດແລ້ວເດ້. ບ່າວຈັນວ່າຊິເມືອຫາຢູ່ເຮືອນເນາະ. ໄປເບິ່ງຮ້ານຄ້າ ສະຫຼຸບຮ້ານຄ້າມີ ເພິ່ນບອກມາວ່າ 4 ຄູນ 6 ຫຼືວ່າ 5 ຄູນ 6 ມີຫຼາຍຢ່າງເລີຍ ເພິ່ນຄອມເມັນມານະ. ເຂົ້າໄປອ່ານຢູ່ບໍ່? ເຂົ້າໄປອ່ານຄອມເມັນຢູ່ບໍ່? ຂະໜາດນະ ບ່າວຈັນ ເຈົ້າວ່າຂະໜາດ ເອົາສ່ຳໃດດີບ່າວຈັນ? ເອົາ ຮ້ານຄ້າໜອງຫົວນີ້ແຫຼະ 4 ຄູນ 6 ບໍ່? ເອົາ 4 ຄູນ 8 ຊະ 4 ຄູນ 8 ບໍ່? ມັນຊິສັ້ນໂພດ ຄັນບໍ່ຫົກ ເຈັດເປັນຫຍັງເຂົາວ່າ ແປດມັນຍາວ. ເອົາ ເຜື່ອລາວ ກັນຫ້ອງ ຂາຍດີເດ້ວ່າ ລາວຂະຫຍາຍໂຕະຂະຫຍາຍຕັ່ງ ເນາະ ກໍໄດ້ເນາະ. ເອົາ ໃນແລກໆ ລາວວ່າ ເຈົ້າວ່າເຈົ້າຊິເອົາເທົ່າໃດເກາະ? 5 ຄູນ 8 ບໍ? ຊົງໂມເດີນນີ້ ເຮົາ ຖ້າເຮົາເອົາມັນສັ້ນ ຊ່ວງມັນສັ້ນ ມັນງາມ. ແມ່ນ ແມ່ນຢູ່ ແມ່ນຢູ່ ມັນຊິກະດຸດຢູ່. ແມ່ນ ມັນຊິຄືນີ້ ຄືຄອກກັນ ຄືຄອກ ຄອກຂີ້ຕະໄພ ມັນເບີດເທເລີ. ເດ້ FC ຄອມເມັນມາຫຼາຍຢູ່ ຂ້ອຍເຂົ້າໄປອ່ານຄອມເມັນວ່າ ບາງຄົນກໍວ່າຂະໜາດເຮືອນໜອງຫົວ ອ່ານເບິ່ງຄອມເມັນກ່ອນພີ່ນ້ອງເອີຍ. ນີ້ເດ້ ຊຸມເຮົາໄປເມື່ອວານ 4 ຄູນ 6 ກະໂອເຄຢູ່ ເພິ່ນນະ ກະຍາວຢູ່ ເອົາເຈັດຊະ ອັນນີ້ມາບໍ່ໄດ້ອີ່ຫຼີ. 4 ຄູນ 7 ບາງຄົນກະ 4 ຄູນ 5 ນີ້ ໂອ້ ມັນສັ້ນໄປ 4 ຄູນ 5. ບາງຄົນກໍວ່າ 5 ຄູນ 8 ຄືເຈົ້າເວົ້າ. ໂອ້ ສຸດຍອດເລີຍເດ້ນີ້ນະ 5 ຄູນ 8 ຫຼັງໃຫຍ່ແຮງອີ່ຫຼີນີ້ນະ ສ່ຳເຮືອນພຸ້ນເດ້ພີ່ນ້ອງເອີຍເນາະ. ຮ້ານຄ້າຊື່ໆ 6 ຄູນ 8 ຍັງມີມາຢູ່ 4 ຄູນ 5 ນີ້ກໍຍັງນ້ອຍຢູ່. ເອົານີ້ແຫຼະນີ້ 5 ຄູນ 7 ຫຼືວ່າ 4 ຄູນ 7 ກໍໄດ້ເນາະ 4 ຄູນ 7 ແຫຼະດີ ເພາະວ່າໝ່ອງເຈົ້າເຫັນມັນກໍຫ້ອມຢູ່ຫັ້ນນະ ເວລາເຈົ້າກໍ່ຂຶ້ນໝ່ອງນ້ຳມັນກະ ເວລານ້ຳໄຫຼມາມັນກະຊິແບບເປັນຊ່ອງວ່າງແດ່ໜ້ອຍໜຶ່ງເນາະ. ເວລາເຮົາເອົາປະມານ 4 ມັນກໍບໍ່ກວ້າງເນາະ ເຈັດກໍພໍດີ. ຫ້ອງນອນເຈົ້າກໍເອົາປະມານບໍ່ໃຫຍ່ປານໃດ. ເຈົ້າ ພໍດີ ຈະໄດ້ອະນາຄົດເຈົ້າມີ ສອງຄົນນອນກັບນ້ອງຊາຍ. ອະ ວ່າພໍດີນອນສອງຄົນກັບນ້ອງຊາຍ. ເພິ່ນຊິອອກເຮືອນ ເພິ່ນຊິເອົາຜົວ. ຫ້ວຍ ບໍ່ ເນາະ ເຈົ້າຊິໄປນອນຢູ່ຫັ້ນ ນອນກັບນ້ອງຈັນບໍ? ແມ່ນ. ຖ້າລາວເມືອກໍນອນນຳລາວ. ຕົກລົງລາວມາບໍ່ສົງການ? ຍັງບໍ່ຮູ້. ຍັງບໍ່ຮູ້ບໍ? ລາວເຮັດວຽກຢູ່ໝ່ອງເກົ່າຫວາ? ແມ່ນ ແຕ່ວ່າບໍ່ໄດ້ຍ້າຍວຽກ ທາງຫົວໜ້າບ່ອນໝູ່ລາວຢູ່ຫັ້ນ ລາວຍັງບໍ່ທັນໄດ້ຮັບ ລາວວ່າຊິມາກ່ອນ ແຕ່ວ່າເຂົາຮັບເລີຍກະໄປຍ້າຍຢູ່ພຸ້ນເລີຍ. ແຕ່ວ່າວຽກລາວເຮັດກໍຍັງໜັກຄືເກົ່າ. ແມ່ນ. ອັນເລີກຈັກໂມງເກາະ ທຸກມື້ນີ້? ປະມານ 1 ໂມງ 2 ໂມງ. 1 ໂມງ 2 ໂມງ. ອໍ ຕື່ນ 6 ໂມງເນາະ. ຕື່ນ 5 ໂມງ. 5 ໂມງ. ພໍເຫັນງານພິລຶກແທ້ນີ້ເນາະ. ເງິນເດືອນເທົ່າໃດເກາະ? 2 ລ້ານເທົ່າໃດ? ດຽວນີ້ 3 ລ້ານແລ້ວ. ນີ້ຂຶ້ນໃຫ້ 3 ລ້ານແລ້ວ. ແມ່ນ. ສະແດງວ່າຜ່ານໂປເພິ່ນແລ້ວເນາະ ເພາະວ່າລາວຢູ່ໄດ້ 3 ເດືອນ ແຕ່ວ່າເນາະ ໃກ້ຊິຮອດ 3 ເດືອນແລ້ວເນາະ. ແມ່ນ. ເຮັດງານບໍ່ໄດ້ຢຸດບໍ່ໄດ້ຢ່ອນເລີຍນີ້ເນາະ. ແມ່ນ. ກິນກາເຟບໍ່ໃຫ້ນອນ. ແບບວ່າກິນໃຫ້ຕາຄ້າງເລີຍ. ແມ່ນ. ໂອ້ຍ ພີ່ນ້ອງ ສະແດງວ່າລາວກໍທົນແຮງດີເນາະ ຢູ່ຫັ້ນ ແນວສູ້ຊີວິດຫັ້ນນະ ພີ່ນ້ອງເອີຍເນາະ. ໄດ້ຝາກເງິນມາເທື່ອໜຶ່ງແລ້ວເນາະ ມາອັນເພີ່ມເຕີມກັບເຈົ້າແລ້ວເນາະ ແບບວ່າ ເປັນຈັ່ງໃດ ໂທໄປຫາເພິ່ນແລ້ວບໍ່? ອັນນ່າ ພວກແຮ່ຊາຍນະ. ແມ່ນ. ເຂົາເວົ້າແນວໃດ? ເຂົາເວົ້າວ່າລວມທັງອັນເສົາກັບອັນແຮ່ຊາຍຫັ້ນ 4,950,000. ເງິນພໍຢູ່ແລ້ວຫວາ? ເງິນນຳນ້ອງອັນ 3 ລ້ານ ແລ້ວກະນຳບ່າວຕູນ 2 ລ້ານ ແລ້ວກະເອົາຮວມກັນ. ນຳເຈົ້າຍັງເຫຼືອເທົ່າເກາະ? 3 ລ້ານ. ສາມ ນຳບ່າວຕູນສອງ ກໍພໍແຫຼະ ເພາະວ່າເງິນກະເຫຼືອອີກໜ້ອຍໜຶ່ງເນາະ. ເຫຼັກຫຼັກເດ້ຊະ? ຍັງບໍ່ທັນໄດ້ສັ່ງ. ກໍຄືລວມເສົາລວມຫຍັງແລ້ວລະວະນີ້ນະ? ແມ່ນ ລວມເສົາກັບແຮ່. ຍັງເຫຼືອເຫຼັກ ເຫຼັກກໍຊິໃຊ້ ບໍ່ຫຼາຍປານໃດຕິເນາະ ກໍຍັງເຫຼືອໜ້ອຍໜຶ່ງເນາະ ເງິນເນາະ. ເຈົ້າສັ່ງເລີຍບໍ່ ຫຼືວ່າຖາມເພິ່ນຊື່ໆ? ສັ່ງ ຖາມບ່າວຕູນກ່ອນ. ຖາມບ່າວຕູນເບິ່ງອີກກໍໄດ້ເນາະ. ເພາະວ່າຢ່າງລະເຄິ່ງນີ້ກໍ ແຮ່ຊາຍນີ້ກໍຕົກປະມານລ້ານກວ່າເນາະ. ປຸກປູນຈັກສອບ? ຍັງບໍ່ທັນໄດ້ ຍັງ ມີແຕ່ອັນ ມີແຕ່ແຮ່ກັບ ມີແຮ່ ແລ້ວກໍຊາຍ ແລ້ວກໍເສົາ ລາຄາ 4 ລ້ານ 950 ພັນ ເກືອບ 5 ລ້ານ. ແມ່ນ. ສະແດງວ່າເອົາມາໂບກເຮືອນໄດ້ເລີຍໄດ໋ນີ້ເນາະ ແບບວ່າພວກປົງແຮ່ເນາະ ແມ່ນລະວ່າເນາະ. ໂດຍ ລົດມັນໃຫຍ່ເດ້ເນາະ. ຖ້າຖາມບ່າວຕູນ ບ່າວຕູນມາ ຊວນບ່າວຕູນລົງໄປພຸ້ນແຫຼະ ດຽວໄປລົມກັນອີກເນາະ. ແຕ່ວ່າປີນີ້ນີ້ໄດ້ຕັ້ງແມ່ນບໍ່? ຊິຕັ້ງບໍ່ປີນີ້ນະ? ຖ້າບໍ່ມີເງິນກໍຊິອັນຕັ້ງເສົາກ່ອນ. ກໍຕັ້ງເສົາກ່ອນນັ້ນແຫຼະເນາະ. ແລ້ວບ່າວເຈົ້າແລ້ວແລ້ວບໍ່ ສະວຽກງານລາວ? ຍັງ ລາວຍັງບໍ່ໄດ້ເມືອແຕ່ບ້ານຕະຫຼາດ. ອ່ະ ພີ່ນ້ອງເອີຍເນາະ ເວົ້າເລື່ອງນີ້ແຫຼະ ຮ້ານຄ້ານ້ອງຫົວເພິ່ນ ພີ່ນ້ອງເອີຍເນາະ. ສຽງບໍ່ດັງກໍຂໍໂທດຂໍອະໄພຫຼາຍໆ ໄມເບິດ ພີ່ນ້ອງເອີຍເນາະ. ນ້ອງຫົວເວົ້າຢູ່ໃນຫູຄໍເນາະ ເວົ້າດັງກວ່ານີ້ເນາະ. ເອົາຄ່ອຍໆຊະ ພີ່ນ້ອງເອີຍເນາະ. ເອົາຄ່ອຍ ຊິມເອົາ. ຮະ? ສຽງນ້ອງຄ່ອຍຫວາ? ຄ່ອຍແຫຼະ. ນ້ອງຄິດວ່າດັງສຸດແລ້ວນະ. ບໍ່ ບໍ່ໄດ້ດັງສຸດດອກ. ນ້ອງບຸດກະເປັນແນວໃດຊ່ວງນີ້ ພໍ່ຕູ້ ຫາປູຫາປາຄືເກົ່າຢູ່ບໍ່ບຸດ? ໂດຍ. ໄດ້ຢູ່ບໍ່? ກໍບໍ່ຄ່ອຍໄດ້ປານໃດ. ຄືວ່ານ້ຳລົງແຮງແຫຼະ ນ້ຳລົງແຮງມັນບໍ່ໄດ້ບໍ່ປາ? ນ້ຳກໍບໍ່ໄດ້ແຮງປານໃດ ດຽວນີ້ນ້ຳກໍຂຶ້ນ ຂຶ້ນກໍບໍ່ໄດ້ຂຶ້ນປານໃດ. ເອົ້າ ຄືວ່ານ້ຳຂຶ້ນ ຝົນຕົກຊະບໍ່? ບໍ່ ບໍ່ໄດ້ຕົກ ແຕ່ວ່າ ຂຶ້ນຊື່ໆ ນະ. ນ້ຳມັນຂຶ້ນ. ນ້ຳມາແຕ່ໃສ? ເຂົາເຈົ້າປ່ອຍນ້ຳມາ. ໜ້າຈະແມ່ນ. ມັນຂຶ້ນບໍ່? ໂດຍ. ເອົ້າ ຂ້ອຍຄິດວ່າຍາມເດືອນ 4 ເດືອນອັນນີ້ແຫຼະ ມັນຊິອັນນັ້ນ ມັນຊິບົກ. ມັນກໍບົກ ແຕ່ວ່າຢ້ານເຂົາເຈົ້າປ່ອຍນ້ຳ. ເຂົາເຈົ້າປ່ອຍມາ ຂຶ້ນສູງເຕີບບໍ່? ບໍ່ໄດ້ສູງປານໃດ. ແຕ່ວ່າຫາປູຫາປາຢາກຍາກ. ໂອ້ ຕອນນ້ອງຫົວໄປຫາ ຄືເປັດນີ້ພີ່ນ້ອງເອີຍເນາະ ກອງກົ້ນຄັກປານຫຍັງເນາະ. ໂອເຄຊະພີ່ນ້ອງ ເຮົາກໍຊິຂໍໂຕເດີນທາງກ່ອນເນາະ ໄປເຊໂປນກ່ອນກັບບ່າວຈັນພີ່ນ້ອງເອີຍເນາະ. ບ່າວບຸນສາລະວັນຄືຊິບໍ່ໄດ້ໄປນຳດອກ ເພາະວ່າເພິ່ນຊິຫາເກັບງານເກັບຫຍັງແຖວນີ້ພີ່ນ້ອງເອີຍເນາະ. ເຮົາຊິໄປວຽກກ່ອນພີ່ນ້ອງເນາະ ຖ້າເບິ່ງຖ້າຊົມນຳກັນວ່າຊິໄປຫຍັງເນາະ. ເອົາ ໂອເຄ ເດີນທາງປອດໄພຊຸມເຈົ້າກໍໄດ້ເດີ. ໄວ້ພໍ້ກັນໃໝ່ພີ່ນ້ອງເອີຍເນາະ ຢູ່ພຸ້ນແຫຼະ ເຮືອນນ້ອງຫົວ ບັດລົງໄປແຫຼະພີ່ນ້ອງເອີຍເນາະ ຈັ່ງໄປເນາະ ຄຸຍກັນອີກເນາະ ເລື່ອງຮ້ານຄ້າລາວພີ່ນ້ອງເອີຍເນາະ ປະມານນີ້ເນາະ. ເອົາ ຢູ່ດີມີແຮງ ຂອບຄຸນຫຼາຍໆເດີພີ່ນ້ອງເດີ ສະບາຍດີເດີ ພົບພໍ້ກັນໃໝ່ພີ່ນ້ອງເອີຍເນາະ.